ງວະ ຮະ? ສຽດບໍ່ ອື່ນອອກຢູ່ນີ້ ມາຫາສຽດຫຍັງຢູ່ນີ້ ຮະ? ຈະເປັນຄົນຂີ້ຕົວະວ່າ ທັງສອງສຽງຂອງກິນນີ້ ສຽງນ້ອຍເຈົ້າເຈົ້າເດ້ ເພິ່ນກໍຢາກເວົ້າ ມີໃຜແມ່ລາວບໍ່ໄດ້ນຳກົ້ນນະບໍ່ດຽວນີ້? ຖືວ່າໂລກພະຍາດນີ້ຖືວ່າຫາຍປົກກະຕິແລ້ວ ຫາຍຢູ່ ກິນຢາໄປໄດ້ ຍັງກິນຢູ່ບໍ່ດຽວນີ້? ຢາມີແນວດຽວ ຢາຫຍັງ? ຢາເອົາມາແຕ່ພຸ້ນບໍ່? ຢາມາຈາກໄທພຸ້ນນະ ຢາທ່ານໝໍໃຫ້ຫັ້ນນະ ເອົາໄປຄືບໍ່ມາໃຫ້ ລາວເອົາມາຕໍ່ໃຫ້ອີກແລ້ວບໍ່? ບໍ່ ບໍ່ໄດ້ຕໍ່ເລີຍ ຢາແຕ່ກີ້ພຸ້ນບໍ່? ຢາແຕ່ກີ້ພຸ້ນນະ ຍັງແຜງດຽວໜຶ່ງບັດນີ້ ໃຄແນ່ນະເນາະ ເວົ້າແລ້ວກັນເນາະ ລາວໄປໃສມາໃສກະ ລາວກະບໍ່ໄດ້ນຳ ແຕ່ວ່າອາການກະປົກກະຕິຕິ ເຊົາບໍ່ໄດ້ຕິ? ໄຄຢູ່ ໄຄກວ່າແຕ່ກີ້ຢູ່. ຕູ້ຄຳ ປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ. ສະຫວັດດີຄັບ ກາບທັກທາຍສະບາຍດີເບິດທຸກຄົນທຸກທ່ານ ສະຫວັດດີພີ່ນ້ອງຝັ່ງລາວຝັ່ງໄທເນາະ ແລະກະຕ່າງປະເທດ ທີ່ເຂົ້າມາຮັບຊົມຄລິບຂອງຕູ້ຄຳ ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງ ຕູ້ຄຳກະອອກມານັ່ງຫຼິ້ນນັ່ງຄຸຍເນາະ ຫຼືວ່າອອກມາເບິ່ງຄລິບເນາະ ຫຼືວ່າອອກມາໃຫ້ກຳລັງໃຈນ້ອງມະນາວ ພີ່ນ້ອງເອີຍເນາະ. ຄືເຫັນນ້ອງມະນາວລາວໄປຂໍຄວາມຊ່ວຍເຫຼືອເນາະ ຈາກຕູ້ສິດ ພີ່ນ້ອງເອີຍເນາະ. ລາວໄປຫາຕູ້ສິດເນາະ ຕູ້ຄຳກໍໄດ້ເຫັນຄລິບເນາະ ແລ້ວກໍມີທາງ FC ຂອງນ້ອງມະນາວ FC ຂອງນ້ອງມະນາວເນາະ ໄດ້ຄອມເມັນ ຫຼືວ່າໄດ້ແຊັດມາຄຸຍກັນກັບຕູ້ຄຳ ວ່າຕູ້ຄຳຊິກັບບໍ່ເນາະ ເພາະວ່າເພິ່ນໄດ້ຍິນນ້ອງມະນາວເວົ້າໃນຄລິບຂອງຕູ້ສິດວ່າ ຕູ້ຄຳຍັງອີກອາທິດໜຶ່ງ ຄືວ່າຈັ່ງຊີ້ເນາະພີ່ນ້ອງ. ຄືຕອນນີ້ຕູ້ຄຳມີສອງໃຈພີ່ນ້ອງເອີຍເນາະ ແຕ່ກະມີວຽກນຳແດ່ ຢູ່ບ້ານກະມີວຽກນຳຢູ່ ແຕ່ວ່າຄືເງິນຍັງບໍ່ພ້ອມເນາະພີ່ນ້ອງເນາະ ເພາະວ່າການເດີນທາງຄ່າໃຊ້ຈ່າຍມັນກະຕ້ອງມີເນາະ ກັບໄປບ້ານເຮົາມັນກະຕ້ອງມີການໃຊ້ຈ່າຍ ບໍ່ວ່າຊິເປັນນ້ຳມັນ ປຸຍເນາະ ຫຼາຍສິ່ງຫຼາຍຢ່າງ. ພໍ່ກັບແມ່ກະວ່າຊິເຮັດຖ້າເນາະ ຖ້າຕູ້ຄຳກັບ ສ່ວນນ້ອງມະນາວກະຖ້າຄືກັນ ເພິ່ນວ່າເນາະ ລໍ ເພາະວ່າຕູ້ຄຳກັບອາດຈະໄດ້ເຮັດນາ ລະວ່າຈັ່ງຊີ້ເນາະ ເພາະວ່າລາວຈ້າງກະບໍ່ມີຄົນມາໄຖ ຫຼືວ່າຈັ່ງໃດເນາະ ພີ່ນ້ອງ ເພາະວ່າລາວຖ້າຜູ້ບ່າວ ຫຼືວ່າຄົນທີ່ຊ່ວຍເຫຼືອເພິ່ນກະບໍ່ມາແຫຼະ ປ່ຽນໃຈແຫຼະເນາະ. ແຕ່ວ່ານ້ອງມະນາວກໍພໍມີເງິນທີ່ຈ້າງຄົນໄຖໃຫ້ເນາະ ຫຼືວ່າຫວ່ານໃຫ້ ທີ່ຕູ້ຄຳເຄີຍເຮັດ ບາງເທື່ອຜູ້ບ່າວລາວອາດຊິສົ່ງເງິນມາໃຫ້ຈ້າງເອົາກໍໄດ້ ກໍມີບໍ່ ຕູ້ຄຳກໍບໍ່ຮູ້ແນ່ຊັດເນາະ. ມີແຕ່ວ່າຈັກໜ້ອຍໄປເບິ່ງຄລິບນຳກັນເນາະພີ່ນ້ອງເນາະ. ຄືຊ່ວງນີ້ຝົນຕົກແຮງພີ່ນ້ອງເອີຍເນາະ ຝົນຕົກແຮງ ຢູ່ບ້ານເຮົານະຕົກແຮງ ຊຶ່ງນານ້ອງມະນາວນີ້ກໍຊິເປັນນາອ່າງ ແລ້ວກໍເປັນນາເກັບນ້ຳໄດ້ດີເນາະ. ຖ້າເຮົາຊິເຮັດນາ ຖ້າເຮົາຊິຫວ່ານນະ ຄືຕ້ອງຫວ່ານຕັ້ງແຕ່ຝົນຕົກຄັ້ງແລກ ທີ່ຕູ້ຄຳເຮັດກັບຕູ້ສີຕອນນັ້ນເນາະ ເພາະວ່າເຜື່ອຝົນຕົກແຮງ ເຜື່ອນ້ຳຂຶ້ນ ເຂົ້າມັນກໍໃຫຍ່ແລ້ວເນາະ ນ້ຳຊິບໍ່ຖ້ວມ. ແຕ່ຖ້າເຮົາໄປເຮັດຕອນນີ້ ຟັງຈາກທີ່ວ່ານ້ອງມະນາວເວົ້າ ໂອ້ ນ້ຳເຕັມຄັນໄຮ່ຄັນນາລາວວ່າເນາະ ຫວ່ານນະຄົງຊິບໍ່ໄດ້ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າເປັນກຳລັງໃຈໃຫ້ນ້ອງມະນາວ. ຕູ້ສິດເພິ່ນກໍໄດ້ຖາມນ້ອງມະນາວເນາະວ່າ ປີກາຍນີ້ຕູ້ຄຳ ຕູ້ສີພາເຮັດໄດ້ຈັກສອບ? ໄດ້ 30 ສອບເນາະ 32 ເນາະ 33 ນີ້ແຫຼະ ທັງເຂົ້າປູກພີ່ນ້ອງເອີຍເນາະ. ລາວກໍວ່າຍັງເຫຼືອ 10 ກວ່າສອບລາວວ່າ ແຕ່ວ່າເຮົາບໍ່ເຮັດເພີ່ມໃສ່ມັນກໍບໍ່ກຸ້ມແຫຼະເນາະພີ່ນ້ອງເນາະ. ນີ້ຕູ້ຄຳພາເຮັດປີກາຍນີ້ກໍກຸ້ມຈົນໄດ້ລົງນາອີກ ເຫັນບໍ່ພີ່ນ້ອງ? ຖ້າວ່ານ້ອງມະນາວມີຄົນເຮັດ ຫຼືວ່າຮັບທີ່ນ້ອງມະນາວຈ້າງໄປໃຫ້ໄຖໃຫ້ຫວ່ານໃຫ້ນະ ນ້ອງມະນາວກໍຈະມີເຂົ້າກິນພີ່ນ້ອງເອີຍເນາະ ມີເຂົ້າກິນ. ອັນນີ້ມັນບໍ່ມີຄົນເຮັດ ຫຼືວ່ານ້ອງມະນາວບໍ່ມີອຸປະກອນເຄື່ອງໄມ້ເຄື່ອງມືເຮັດແລ້ວ ເຂົ້າທີ່ຕູ້ຄຳເຮັດກັບຕູ້ສີຊ່ອຍເພິ່ນປີກາຍນີ້ ມັນກໍຄົງບໍ່ພໍເນາະ ມັນກໍທຳໃຫ້ເບິດ ແລ້ວເຮົາຕ້ອງກັບໄປຂໍໄປດີ້ນລົນຫາເງິນຊື້ເຂົ້າກິນອີກພີ່ນ້ອງເອີຍເນາະ. ແຕ່ວ່າ ຕູ້ຄຳເຫັນຄອມເມັນກັນຫຼາຍພີ່ນ້ອງເນາະ ເຫັນຄອມເມັນ ສ່ວນມາກ FC ກະຈະຄອມເມັນ ຫຼືວ່າຖາມຕູ້ຄຳເນາະວ່າ ພີ່ນ້ອງຂອງນ້ອງມະນາວນີ້ກະມີແຕ່ຜູ້ລວຍໆເນາະ ມີແຕ່ຜູ້ມີເງິນມີຄຳພໍຢູ່ພໍກິນ. ອັນນີ້ FC ເຂົາກະຮູ້ເນາະພີ່ນ້ອງເນາະ ແລະກະໄດ້ຖາມຕູ້ຄຳມາ ຕູ້ຄຳກະບໍ່ຮູ້ຊິຕອບຈັ່ງໃດພີ່ນ້ອງເອີຍເນາະ ເພາະວ່າມັນກະຂຶ້ນຢູ່ກັບຄົນທີ່ຈະຊ່ອຍເນາະພີ່ນ້ອງ ຂຶ້ນຢູ່ທີ່ຄົນທີ່ຈະຊ່ອຍ. ພີ່ນ້ອງລາວກະມີອີ່ຫຼີພີ່ນ້ອງເນາະ ກະມີຢູ່ພໍຢູ່ພໍກິນ. ເຊິ່ງນ້ອງມະນາວລາວກະຮູ້ສຶກນ້ອຍອົກນ້ອຍໃຈຢູ່ເນາະ ທີ່ວ່າມີຍາດຕິພີ່ນ້ອງກະມີຖານະ ມີພໍຢູ່ພໍກິນ ແຕ່ກະພໍຊິຊ່ອຍລາວແດ່ ລາວວ່າເນາະ ວ່າຈັ່ງຊີ້ພີ່ນ້ອງເອີຍ. ເຊິ່ງຕູ້ຄຳກະບໍ່ຮູ້ຊິຕອບ FC ຈັ່ງໃດເນາະ ຊິບອກ FC ຈັ່ງໃດພີ່ນ້ອງວ່າ ເປັນຫຍັງພີ່ນ້ອງເພິ່ນຄືບໍ່ຊ່ອຍເນາະ. ເພາະວ່າເພິ່ນກະຮູ້ເບິດແຫຼະ FC ກະຮູ້ເນາະວ່າ ທັງທີ່ພີ່ນ້ອງນ້ອງມະນາວນີ້ກະເປັນຢູທູບເບີເບິດເນາະ ແລ້ວກະມີເງິນມີຄຳຢູ່ພີ່ນ້ອງ. ລາວກະຮູ້ໄດ໋ພີ່ນ້ອງເອີຍເນາະ ລາວກະເຄີຍວ່າ ໂອ້ຍ ລາວວ່າ ຢ່າງເຊັ່ນພີ່ນ້ອງທີ່ເຮັດຢູທູບກະເຫັນໄປຖ່າຍທັງບ້ານອື່ນເມືອງໄກ ຊ່ວຍເຫຼືອເຕັມທີ່ລາວວ່າເນາະ ຈັກເງິນຈັກຄຳຈັກເຂົ້າຈັກນ້ຳລາວວ່າ. ທາງເຮົາເປັນພີ່ນ້ອງ ໂອ້ ເປັນຈັ່ງໃດເນາະລາວວ່າເນາະ. ນີ້ຄືລາວເວົ້າພີ່ນ້ອງເອີຍເນາະ. ຈຸດປະສົງອັນໃດກໍແລ້ວແຕ່ເນາະພີ່ນ້ອງ ທີ່ວ່າຜູ້ໃຫຍ່ເພິ່ນຢາກຊ່ອຍນີ້ເນາະ ຢາກຊ່ອຍ ມັນກໍຂຶ້ນຢູ່ກັບຢູທູບຄືກັນອີກວ່າຊິຊ່ອຍບໍ່ເນາະ. ເອົ້າ ພີ່ນ້ອງ ເລື່ອງລາວຊິເປັນຈັ່ງໃດເນາະ ກັບນ້ອງມະນາວ ຕູ້ຄຳກໍຊິພາ FC ພໍ່ແມ່ພີ່ນ້ອງໄປເບິ່ງຄລິບຈັກໜ້ອຍໜຶ່ງເນາະ ຄລິບຢູ່ທາງຊ່ອງຂອງຕູ້ສິດເນາະ. ເອົ້າ ຂໍອະນຸຍາດສ່ຽວເດີ ຫຼືວ່າເພື່ອນເນາະ ຫຼືວ່າຕູ້ສິດ ພີ່ນ້ອງຈະເຂົ້າໄປຊົມເບິ່ງຄລິບເພິ່ນເນາະ ແລ້ວກະຈະແນະນຳ ຫຼືວ່າເອົາມາໃຫ້ FC ຕູ້ຄຳເບິ່ງນຳພີ່ນ້ອງ. ໂອເຄ ພີ່ນ້ອງເອີຍເນາະ ກ່ອນໄປເບິ່ງກໍຂອບບຸນຂອບຄຸນເນາະ ທີ່ເຂົ້າມາຊົມ ແລ້ວກະກົດໄລກົດແຊໃຫ້ ແລ້ວກະຝາກແດ່ພີ່ນ້ອງ ຝາກຕິດຕາມກົດໄລເນາະ ກົດໃຫ້ກຳລັງໃຈ ບໍ່ກົດຂ້າມໂຄສະນາໃຫ້ຕູ້ຄຳແດ່ເດີພີ່ນ້ອງເອີຍເນາະ. ຈັ່ງໃດກະມັກຄືເກົ່າເນາະ ອາຊີບຢູທູບ ທຳຢູທູບ ເພາະວ່າຕູ້ຄຳກໍລົງທຶນຫຼາຍເຕີບແຫຼະເນາະ. ພຽງແຕ່ວ່າມັນຍັງບໍ່ໂອເຄ ຕູ້ຄຳກໍເລີຍດີ້ນລົນຈາກບ້ານຈາກເມືອງມາອີກພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ຖ້າວ່າພ້ອມແລ້ວກໍໄປເບິ່ງໄປຊົມນຳກັນເລີຍເນາະ. Let's go ລຸຍ. ຍັງບໍ່ໄດ້ເຮັດດອກ. ເປັນຫຍັງນະ? ໃສ່ ບໍ່ມີຄົນໃສ່ໃຫ້. ໂອ້ ຕະກີ້ປີກາຍນີ້ຕູ້ຄຳເນາະ. ໃສ່ປີກາຍ ບໍ່ມີ ມີແຕ່ໃສ່ນ້ຳກະດຸດກະລາຍ ບ້ານເກົ່າກະລອງຊິນະ. ຄັນວ່າບ້ານກະ ຄັນວ່າເຮັດກະແມ່ນແລ້ວແລ້ວໄປຈັກເນາະ ຄັນຕູ້ຄຳພາເຮັດຄືຕະກີ້ຫັ້ນເນາະ. ແລ້ວແລ້ວ ຕູ້ຄຳລາວມາ ລາວວ່າຢູ່ອີກຈັກທິດໜຶ່ງຊິເມືອລາວວ່າ ມາບ້ານ. ຊິທັນຢູ່ບໍ່ຊັ້ນເນາະ ຄັນວ່າລາວມາ. ປີກາຍນີ້ຈັກສອບບໍ່ລາວພາເຮັດນະ? 30. ກໍໄດ້ຫຼາຍເຕີບ. ຫຼາຍສອບ. ຍັງຢູ່ບໍ່ດຽວນີ້? ຍັງຢູ່ ຍັງ 10 ປາຍສອບ. ຍັງກໍບໍ່ກຸ້ມດອກເນາະ ຍັງກະ ບໍ່ໄດ້ກິນມາເສຍ. ມັນກະດຳນາ. ໃຊ້ກະຍັງອັນນີ້ບໍ່? ໄດ້ຫຍັງມາຝາກໃຫ້ນະ? ມະມ່ວງ. ຈະໄດ້ຫຍັງອັນນີ້ບັດນີ້? ໝາກເຂັມ. ໝາກເຂັມກັບເງິນ. ປ້າເອົາໃຫ້ບໍ່? ເພິ່ນເອົາໃຫ້ ເຮົາຢູ່ບໍ່ເອົາ ບໍ່ເອົາ ເພິ່ນເອົາໃຫ້. ເອົາແລ້ວເນາະ. ມະມ່ວງຫຍັງເອົາມາຝາກນະ? ໝາກສອງ ໝາກໃຫຍ່ສີ່ໝາກ. ກ້ອງວິວກໍພໍດີ ກຳລັງງາມພີ່ນ້ອງເອີຍເນາະ ກຳລັງແລງໆ ສີງາມເນາະ. ນັ່ງນີ້ ນັ່ງກ່ອນ ຍັບເຂົ້າເລີຍ. ພໍນີ້ຈະກິນເຫັດເຜາະ ຢ້ານມັນຄ່ຳ ຊິຖ້າຖ່າຍ ພໍດີລົມກັບນ້ອງມະນາວກ່ອນ. ເດ້ ນ້ອງມະນາວເຮັດນາຢູ່ບໍ່ປີນີ້? ຍັງບໍ່ໄດ້ເຮັດດອກ. ເປັນຫຍັງ? ໃສ່ ບໍ່ມີຄົນໃສ່ໃຫ້. ໂອ້ ຕະກີ້ປີກາຍນີ້ຕູ້ຄຳເນາະ. ຕູ້ຄຳໃສ່ປີກາຍ ບໍ່ມີ ມີແຕ່ໃສ່ນ້ຳກະດຸດກະລາຍ ບ້ານເກົ່າກະລອງຊິນະ. ຄັນວ່າບ້ານກະ ຄັນວ່າເຮັດກະແມ່ນແລ້ວແລ້ວໄປຈັກເນາະ ຄັນຕູ້ຄຳພາເຮັດຄືຕະກີ້ຫັ້ນເນາະ. ແລ້ວແລ້ວ ຕູ້ຄຳລາວມາ ລາວວ່າຢູ່ອີກຈັກທິດໜຶ່ງຊິເມືອລາວວ່າ ມາບ້ານ. ຊິທັນຢູ່ບໍ່ຊັ້ນເນາະ ຄັນວ່າລາວມາ. ປີກາຍນີ້ຈັກສອບບໍ່ລາວພາເຮັດນະ? 30. ກໍໄດ້ຫຼາຍເຕີບ. ຍັງຢູ່ບໍ່ດຽວນີ້? ຍັງ 10 ປາຍສອບ. ຍັງກໍບໍ່ກຸ້ມດອກເນາະ ຍັງກະ ບໍ່ໄດ້ຄືວ່າແປດ ແປດ ແປດ ບໍ່ຈັກ. ແມ່ບໍ່ໄດ້ອັນນັ້ນບໍ່ຊະ ທາງແມ່ລາວບໍ່ໄດ້ວ່າແນວໃດບໍ່? ແມ່ເຈົ້າບໍ່ໄດ້ວາງແຜນໄປແນວໃດບໍ່? ມີແຕ່ວ່າກັບນ້ອງຝາກເງິນມາກະຈ້າງຄົນໄຖ. ນ້ອງສາວນະ? ຍັງບໍ່ຝາກເທື່ອ. ບັດນ້ອງຊາຍເດ້ ນ້ອງຊາຍໄປແລ້ວບໍ່ທຳງານ? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປຊ້ຳ ນ້ອງຊາຍ ຄືບໍ່ໄດ້ໄປຊ້ຳ ບໍ່ມີງານ. ມີບໍ່ບັດນະ? ມີ ກໍບໍ່ມີງານ. ຊ່າງຮອດເດ້. ບັດນີ້ຍາດພີ່ນ້ອງເດ້ຊະ ນ້ອງມະນາວ ດຽວອ້າຍຖາມກ່ອນ ບໍ່ມີບໍ່ ແບບວ່າຂໍໃຫ້ເພິ່ນໄປພາໄຖແລ້ວກໍຫວ່ານ ມື້ດຽວກໍແລ້ວລະວ່າ ຫວ່ານ ປະຕູຄຳໄປຈັກມື້ຕອນນັ້ນ? ມື້ໜຶ່ງ. ກັບຕູ້ສີເນາະ. ແລ້ວພີ່ນ້ອງເພິ່ນວ່າແນວໃດຊະ? ວ່າແນວໃດ ບໍ່ໄດ້ໄປເວົ້ານຳເພິ່ນ. ຄືບໍ່ລອງໄປຫາເພິ່ນ ບໍ່ ເພິ່ນບໍ່ ໄປຫາເພິ່ນມື້ວານນະ ແຕ່ ເພິ່ນກໍເຮັດນາເພິ່ນຊີ້ບໍ່? ເພິ່ນວ່າ ໄປກາສະຫຼີ ເພິ່ນຍັງບໍ່ພາໄປ. ເອົ້າ ທີ່ວ່າບໍ່ມີລົດ ບໍ່ມີລົດ. ຢູ່ໃຜຢູ່ມັນນະ ວ່າແລ້ວກັນເນາະ. ຢູ່ໃຜຢູ່ມັນ. ເຂົ້າກໍເລີຍ 10 ສອບ 10 ສອບກໍເປັນເຂົ້າເປືອກເນາະ. ເຂົ້າເປືອກ. ຊິໄດ້ຢູ່ຫວ່າງສີ່ສອບ. ສຽງຫຍັງດຽວນີ້? ແນວ ຮະ? ຂຽດບໍ່ ຫຼື ອຶ່ງຮ້ອງກິນນີ້ ມະນາວ ສຽງຫຍັງກິນນີ້? ຮະ? ຈະເປັນຄົນຂີ້ຕົວະວ່າຕົງໆ ສຽງຫຍັງກິນນີ້? ສຽງຫຍັງວ່າຈົງເຈວເດ້? ມັນກໍຢາກເວົ້າ ມີຄົນຕົດ. ຮະ? ຕໍ່ເລື່ອງອີກກ່ອນພີ່ນ້ອງ ດຽວນີ້ນີ້ ໄປໃສມາໃສ ແມ່ລາວບໍ່ໄດ້ນຳກົ້ນແລ້ວບໍ່ດຽວນີ້? ຖືວ່າໂລກພະຍາດນີ້ຖືວ່າຫາຍປົກກະຕິແລ້ວ. ຫາຍຢູ່ ກິນຢາໄປໄດ້. ຍັງກິນຢູ່ບໍ່ດຽວນີ້? ຢາມີແນວດຽວ. ຢາຫຍັງ? ຢາມາແຕ່ພຸ້ນບໍ່? ຢາມາແຕ່ໄທພຸ້ນນະ. ຢາທ່ານໝໍໃຫ້ຫັ້ນນະ? ເອີ ເອົາໄປຄືໝໍໃຫ້. ລາວເອົາມາຕໍ່ໃຫ້ອີກແລ້ວບໍ່? ບໍ່ ບໍ່ໄດ້ຕໍ່ເລີຍ. ຢາແຕ່ກີ້ພຸ້ນບໍ່? ຢາແຕ່ກີ້ພຸ້ນນະ ຍັງແຜງດຽວໜຶ່ງບັດນີ້. ໃຄແນ່ນະເນາະ ເວົ້າແລ້ວກັນເນາະ. ໃຄແນ່. ລາວໄປໃສມາໃສກະ ລາວກໍບໍ່ໄດ້ນຳ ແຕ່ວ່າອາການກໍປົກກະຕິຕິ ເຊົາບໍ່ໄດ້ຕິ? ໄຄຢູ່ ໄຄກວ່າແຕ່ກີ້ຢູ່. ອັນນີ້ບອກລາວຢູ່ບໍ່ວ່າມາຫາອ້າຍ? ມາເຮືອນນີ້ ເອີ ເຈັບຫົວ ຝາກກະເດ້ ປາເພິ່ນເອົາປາຝາກອີກ ປານ້ຳຂອງເດ້ນີ້ ປາ ແຕ່ວ່າຕົດກິນຫຍັງຈັກຫັ້ນກໍ ຕົ້ມເອົາປາ. ເອີ ບັດນີ້ຄິດຮອດຢູ່ບໍ່ຕູ້ຄຳ? ຄິດຮອດ. ລາວວ່າຊິ ອີກອາທິດໜຶ່ງບໍ່ ລາວວ່າຊິມາ. ລາວບອກກັບແມ່ຮັກ ແມ່ຮັກໂທໄປຫາລາວວ່າ ແມ່ຮັກຢູ່ປະເທດນອກ ລາວໂທໄປຖາມແມ່ນະ ຕູ້ຄຳກໍຊິເມືອໄດ້ຢູ່ອີກອາທິດໜຶ່ງພຸ້ນນະ ອາທິດໜ້າເມືອພຸ້ນນະ. ແລະ ຈະມາຈ້າງຄົນໄຖໃຫ້ແຕ່ບ້ານນີ້ ແບບວ່າຊຸມເຈົ້າກັບບ້ານເອງນີ້ ຮູ້ຈັກບໍ່ ລາຄາຊິປະມານເທົ່າໃດເຈົ້າ? ໝູ່ບ້ານມາປະມານ 2000 2000 ບາດ. ໃຫ້ເພິ່ນໄຖ ເພິ່ນຈ້າງເຮົາໄດ້ເຮົາຫວ່ານບໍ່? ໄຖເບິດໄດ້ເຮົາຫວ່ານ. ເຮັດແລ້ວມື້ໜຶ່ງກັບເຄິ່ງໜຶ່ງ ແລ້ວກະຈົນເບິດປີ ມີແຕ່ເຮົາຫຼົກຫຍ້າຫຼົກຫຍັງມັນບໍ່ ມັນຫຼົກຫຍ້າຫຼົກຫຍັງມັນ ປາດຄັນໄຮ່ຄັນນາ. ມີແຕ່ໄຖເອົາຄາດ ຈົນມັນເປັນໝາກເຂົ້າແລ້ວກໍກ່ຽວບາດນີ້ ສະບາຍແທ້ເນາະ ສະບາຍກວ່າດຳຫຼາຍເທົ່າຢູ່ເນາະ. ເອີ ບໍ່ຫຼາຍ ດຳໄດ້ ດຳໄດ້ຫຼາຍກວ່າ ແຕ່ວ່າດຳໄດ້ຊິໄດ້ຫຼາຍກວ່າເນາະ ໄດ້ຫຼາຍ ຄັນດຳຊິວ່າ 50 60 ໄປຈັກນາເຈົ້າເນາະ. ແຕ່ນີ້ຫວ່ານໄດ້ໃຊ້ຢູ່ບໍ່ປຸຍປີກາຍນີ້? ໃຊ້ສອງສອບ. ໃຊ້ສອງສອບໜຶ່ງ ນາໝູແມ່ນໃຊ້ ເປັນສີ່ຫ້າສອບເນາະ. ມີເງິນຊື້ ປຸຍນັ້ນປຸຍນີ້ອີກ ໂອ້ຍ ກວ່າໄດ້ສີ່ຫ້າສອບເນາະ. ເອົາ ດຽວຊິຖາມຕູ້ຄຳເບິ່ງກ່ອນເດີວ່າເພິ່ນຊິມາຢູ່ບໍ່ເນາະ ຫຼືວ່າແນວໃດ. ປີກາຍນີ້ເອົາລົດໄຖໃຜເຮັດ? ລົດໄຖຕູ້ຄຳ. ລົດໄຖຕູ້ຄຳບໍ່? ແຕ່ວ່າຕູ້ສີໄປເຮັດຊ່ອຍກັນເນາະ. ຊ່ອຍກັນ. ເອີ ເອົາເນາະ ຕອນນີ້ຍັງບໍ່ໄດ້ຫວ່ານນາເລີຍ ບໍ່ຫວ່ານບໍ່ໄດ້. ຫວ່ານ ສົມມຸດວ່າຍັງເຫຼືອອີກທິດໜຶ່ງ ຫວ່ານກໍຊິທັນຢູ່ລະວ່າ ບໍ່ທັນບໍ່? ທັນຢູ່. ແຕ່ດຳກໍຍັງບໍ່ໄດ້ດຳບໍ່ ນ້ອງມະນາວ ມະນາວມັນຊິຫຼ້າຕາມຫຼັງ. ງົວແລ້ວກໍຢ່າມັນແລ້ວເນາະ ຢ່າມັນແລ້ວ ໄປນຳໃນບ້ານເລີຍ. ອັນນີ້ນ້ຳເຕັມເບິດບໍ່ໄຮ່ນານີ້? ເຕັມເບິດ ປີກໍບໍ່ຕົກ. ໄປຄອຍເບິ່ງກະນ້ຳໄຮ່ນາເຕັມເບິດ. ນ້ຳລົງເຕັມເບິດນະ ນ້ອງມັນເປັນບຸ້ງເດ້. ໂຕອັນມັນເປັນກະໂຊກ ຍັງເປັນຢູ່ບໍ່ດຽວນີ້? ເປັນຢູ່ ແຄ່ພວກເຮົາ. ເອີ ເນາະ ປະມານນີ້ຊະເນາະ ຢ້ານຄ່ຳນ້ອງມະນາວ ພີ່ນ້ອງເອີຍເນາະ ຢ້ານນ້ອງມະນາວຍ່າງເມື່ອຍ. ເອີ ສາມເທື່ອແລ້ວມາໃຫ້ນະ. ເອີ ຂອບໃຈເດີ ເຈົ້າກໍສຸຂະພາບແຂງແຮງ ດູມັນ ຖ້າຕຸຄຳມາພຸ້ນແຫຼະເນາະ ຊັ້ນກະເນາະ. ຄຳມາກະ ຈັກວ່າຊິມີເງິນຊ່ອຍຫຼືບໍ່ແຫຼະເນາະ. ປີກາຍນີ້ຜູ້ໃຫຍ່ບໍ່ຊ່ອຍ? ຜູ້ໃຫຍ່ຊ່ອຍໃຫ້ຕຸຄຳໄປເຮັດບໍ່? ຊື້ນ້ຳມົງນ້ຳມັນໃຫ້ ມັນໃຫ້ກະຈ້າງຕຸຄຳ ໃສ່ກະເຫື່ອແຮງຫັ້ນແຫຼະເນາະ. ເຮັດນາກໍເມື່ອຍເດ້ພີ່ນ້ອງເອີຍ ບໍ່ໄດ້ແມ່ນບໍ່ເມື່ອຍໃດ. ປະມານນີ້ ສະບາຍດີເນາະ ມາເນາະ ສູ້ໆ ໂອເຄ ໄປຊິຍ່າງອອກໄປສົ່ງ ຢ້ານໝາຊິກັດເຈົ້າ. ໝາມັນ ນ້ຳບໍ່ ບໍ່ຊິຕັກໃຫ້ ກິນນ້ຳບໍ່? ເອີ ຕັກນ້ຳໃຫ້ມະນາວກ່ອນ ຢ້ານໝາມັນ ທຸກຄົນເດ້ເນາະ ເວລາມັນເຫັນຄົນແປກໜ້າ. ເຫັນບໍ່? ຂອບໃຈຄືກັນເດີ. ໂອເຄພີ່ນ້ອງ ເປັນຈັ່ງໃດເນາະ ຫຼັງຈາກເຮົາໄປເບິ່ງໄປຊົມແລ້ວກະ ເຫັນແລ້ວກະລຸໂຕນເນາະພີ່ນ້ອງ ສົງສານ ຄືລາວກະຊິມີຄວາມຫວັງກັບຕູ້ຄຳນຳແຫຼະເນາະພີ່ນ້ອງເນາະ. ທາງຕູ້ຄຳກໍພໍແຕ່ຈັບໜ້າຫຼຸດຫຼັງ ຈັບຫຼັງຫຼຸດໜ້າພີ່ນ້ອງເອີຍເນາະ ຊິຊ່ອຍດຶງກະດຶງ ຢ້ານດຶງບໍ່ຫວິດເນາະ. ຕູ້ຄຳກະຄິດຄືກັນພີ່ນ້ອງເອີຍເນາະ ຄິດສົງສານ ແລ້ວກະຢາກຊ່ອຍເຫຼືອຫັ້ນແຫຼະພີ່ນ້ອງເນາະ ແຕ່ຕູ້ຄຳກໍຊ່ອຍສ່ຳທີ່ວ່າຕູ້ຄຳຊ່ອຍໄດ້ເນາະພີ່ນ້ອງເນາະ. ນີ້ລາວກະເປັນຕາສົງສານອີ່ຫຼີພີ່ນ້ອງເອີຍເນາະ. ເຮັດຈັ່ງໃດພີ່ນ້ອງ ຄືລາວເວົ້າເມື່ອກີ້ກໍຄືວ່າທາງນ້ອງເຕີນີ້ກໍຄືວ່າໄດ້ເຮັດບັດແລ້ວເນາະພີ່ນ້ອງເນາະ ເຮັດບັດແລ້ວ ຈະລົງມາຫາທຳງານ ແຕ່ວ່າຍັງບໍ່ມີງານເພິ່ນວ່າເນາະ. ເອົາຈັ່ງຊີ້ພີ່ນ້ອງເອີຍເນາະ ເພາະວ່າລາວກໍມີພາສປອດ ຫຼືວ່າອີ່ຫຍັງເຮັດຮຽບຮ້ອຍແລ້ວ ຖ້າວ່າຕູ້ຄຳໄດ້ມີໂອກາດຂຶ້ນ ຫຼືວ່າມີການມີງານເນາະ ຕູ້ຄຳຈະນຳມານຳ ນຳມາເຮັດວຽກເນາະ ຢູ່ແຖວໃກ້ໆນີ້ແຫຼະເນາະ ພີ່ນ້ອງ ແນະນຳໃຫ້ວ່ານ້ອງເຕີຈະມາບໍ່ເນາະ. ງານກະງານລ້າງລົດ ງານເຕີມກາດເຕີມແກັດອີ່ຫຍັງກໍມີພີ່ນ້ອງເອີຍເນາະ. ເຕີມແກັດລົດແຫຼະ ແທັກຊົງແທັກຊີ ລົດຄັນໃດທີ່ໃຊ້ແກັດແຫຼະເນາະພີ່ນ້ອງເນາະ. ອັນນີ້ເວົ້າເລື່ອງງານໃຫ້ນ້ອງເຕີພີ່ນ້ອງເອີຍເນາະ. ແຕ່ວ່າຊ່ວງນີ້ຕູ້ຄຳກໍບໍ່ໄດ້ຄ່ອຍໂທມາຫຼິ້ນນຳເພິ່ນພີ່ນ້ອງເອີຍເນາະ ເພາະວ່າເຟສນ້ອງມະນາວນີ້ ເປັນເພື່ອນເຟສບຸກກັບຕູ້ຄຳອີກເຄື່ອງໜຶ່ງ ທີ່ຕູ້ຄຳເມືອບ້ານເມືອງຢ່າງນີ້ ຕູ້ຄຳປະໄວ້ໃຫ້ພໍ່ກັບແມ່ໃຊ້ເນາະ. ແຕ່ວ່າເຄື່ອງນີ້ບໍ່ມີພີ່ນ້ອງເອີຍເນາະ ມີແຕ່ຕູ້ຄຳແອັດໄປແລ້ວ ລາວກໍວ່າກົດຮັບບໍ່ເປັນເນາະ ກົດຮັບບໍ່ເປັນ. ທາງ FC ກໍເລີຍບໍ່ໄດ້ເຫັນເນາະ ຕູ້ຄຳອັບເດດນ້ອງມະນາວ ຫຼືວ່າໂທມາຫຼິ້ນນຳນ້ອງມະນາວ ຕູ້ຄຳລືມນ້ອງມະນາວແລ້ວບໍ່ເນາະ? ຕູ້ຄຳຍັງບໍ່ລືມເດີພີ່ນ້ອງເອີຍເນາະ ກໍຍັງຍື່ນມືເຂົ້າໄປຊ່ວຍເຫຼືອຢູ່ ຖ້າວ່າຕູ້ຄຳມີເນາະ. ອັນນີ້ຕູ້ຄຳກໍບໍ່ມີພີ່ນ້ອງເອີຍເນາະ ຖ້າຕູ້ຄຳມີແບບພ້ອມພຽງ ກຸ້ມຫຸ້ມຄອບຄົວ ແລ້ວກະຊ່ອຍເຫຼືອຜູ້ອື່ນໄດ້ກະໂອເຄພີ່ນ້ອງເອີຍເນາະ. ອັນນີ້ຈັບໜ້າຍັງຫຼຸດຫຼັງ ຈັບຫຼັງຍັງຫຼຸດໜ້າພີ່ນ້ອງເອີຍເນາະ. ມີແຕ່ວ່າເປັນກຳລັງໃຈໃຫ້ນ້ອງມະນາວເດີເນາະພີ່ນ້ອງ. ຜູ້ໃດເນາະທີ່ວ່າເຫັນຄລິບນີ້ເນາະ ຢາກຊ່ວຍເຫຼືອນ້ອງມະນາວ ກະປຶກສາ ຫຼືວ່າຄຸຍ ແອັດເຟສບຸກເນາະ ຫຼືແອັດລາຍມາຫາຕູ້ຄຳໄດ້ເນາະ. ຕູ້ຄຳພ້ອມຍິນດີເປັນສະພານບຸນໃຫ້ພີ່ນ້ອງເອີຍເນາະ ພ້ອມທີ່ຈະຊ່ວຍເຫຼືອ ແລະ ເອົາເຫື່ອເອົາແຮງຊ່ອຍພີ່ນ້ອງເອີຍເນາະ. ຖ້າວ່າ FC ຜູ້ໃດທີ່ດູຕົນສົງສານນ້ອງມະນາວເນາະ ຢາກໝ່ານເຂົ້າໃຫ້ນ້ອງມະນາວອີກ ແຕ່ວ່າມັນກະ ຈະລ່າຊ້າແດ່ໜ້ອຍໜຶ່ງເນາະ ເພາະວ່າມັນກະເລີຍນີ້ແຫຼະພີ່ນ້ອງເນາະ ມັນຈະເຂົ້າແບບ ບາງຄົນກະໄດ້ກ້າສີດຳແດ່ໃດ໋ ທາງນ້ອງມະນາວວ່ານານ້ອງກະນ້ຳເຕັມ ເພິ່ນວ່າເນາະ ວ່ານີ້ ຄືທຸກຄົນເຫັນນັ້ນແຫຼະເນາະ ຜູ້ໃດທີ່ຕິດຕາມຄລິບຂອງຕູ້ຄຳແຕ່ຕົ້ນທີ່ກ້າວເຂົ້າໄປຊ່ວຍເຫຼືອນ້ອງມະນາວ ກະຄືຊິເຫັນໃນຄລິບທີ່ຕູ້ຄຳລົງໄວ້ເນາະ ໄດ້ເຮັດເຂົ້າໃຫ້ລາວປີກາຍນີ້ແຫຼະພີ່ນ້ອງເອີຍເນາະ. ປີນີ້ຫຼາຍຄົນທີ່ວ່າຕິດຕາມແລ້ວກະລໍເບິ່ງ ລໍຟັງຂ່າວນ້ອງມະນາວນີ້ ກະມີຫຼາຍພີ່ນ້ອງເອີຍເນາະ ບໍ່ວ່າຊິເປັນຢູທູບອີ່ຫຍັງ FC ອີ່ຫຍັງກະແລ້ວແຕ່ເນາະ ມັນກະມາຮອດມາເຖິງແລ້ວ ເດືອນ 5 ເດືອນ 6 ທີ່ລາວຕັ້ງຄວາມຫວັງລໍຜູ້ຊາຍຄົນນັ້ນ ທີ່ໃຫ້ຄວາມຫວັງລາວວ່າຈະຊື້ລົດໄຖພ້ອມເງິນມາຊ່ອຍ ແລະ ພາເຮັດໄຮ່ເຮັດນາປີນີ້ເນາະ ແລະ ແລ້ວຄວາມຫວັງທີ່ນ້ອງມະນາວໄດ້ລໍຖ້າກະລົ້ມເຫຼວເນາະ. ເຊິ່ງຕູ້ຄຳຄິດວ່າ ເງິນລາວບໍທີ່ຝາກມາ ຊິຈ້າງໃຫ້ຄົນອື່ນມາໄຖໃຫ້ ຄາດໃຫ້ນ້ອງມະນາວຫວ່ານກັບແມ່ ແລະ ແລ້ວກະບໍ່ແມ່ນເນາະ. ນີ້ນ້ອງມະນາວເວົ້າເມື່ອກີ້ວ່າ ເປັນເງິນນ້ອງແອມເນາະ ນ້ອງແອມຢູ່ໄທພີ້ແຫຼະເນາະພີ່ນ້ອງ ຫາເງິນວ່າຊິຝາກເມືອໃຫ້ ຈ້າງຄົນໄຖຄາດຫວ່ານເອງ ຫວ່ານນີ້ຫວ່ານເອງເນາະ ແຕ່ວ່າຍັງບໍ່ເຫັນຝາກຈັກເທື່ອ ລາວວ່າແນວນີ້ເນາະ. ທາງນ້ອງມະນາວ ລາວກະຊິຄິດວ່າຍັງຫາຄົນທີ່ຈະຮັບຈ້າງ ຍອມມາຄາດມາໄຖໃຫ້ເນາະ ມັນກະຍັງບໍ່ມີພີ່ນ້ອງເອີຍ ຍັງບໍ່ເຫັນລາວວ່າ ຊິປະໃຫ້ຄົນຂ້າງຖຽງ ຫຼືວ່າຄົນໃກ້ຫັ້ນເຮັດ ແລ້ວກະເອົາເຂົ້າໃຫ້ ກະລາວຊິເຮັດຫຼືບໍ່ປີນີ້ກະຍັງບໍ່ຮູ້ເນາະພີ່ນ້ອງເນາະ. ແຕ່ວ່າຖ້າເຮົາຫວ່ານເອົາມັນກະຊິດີກວ່າພີ່ນ້ອງເອີຍເນາະ ຊິດີກວ່າ ເພາະວ່າຄົນອື່ນເຮັດກະເອົາໃຫ້ລາວແຕ່ສີ່ສອບ ຫຼື ສາມສອບໜຶ່ງເນາະ ເອົາໃຫ້ລາວນະພີ່ນ້ອງ ໃຫ້ເຈົ້າຂອງນາຫັ້ນນະເນາະ ຕາມທີ່ນ້ອງມະນາວບອກ. ເອົາ FC ຄິດວ່າຈັ່ງໃດເນາະ ເລື່ອງນີ້ຄິດວ່າຊິຊ່ອຍນ້ອງມະນາວຈັ່ງໃດເນາະ ຈະໃຫ້ເພິ່ນມີເຂົ້າກິນຕະຫຼອດແນວໃດເນາະ. ແຕ່ຕູ້ຄຳເຊື່ອວ່າຖ້ານ້ອງເຕີ ນ້ອງແອມ ພ້ອມພຽງເປັນມົກເປັນໃຈຫາເງິນຫາຄຳນີ້ເນາະ ອາຍຸກະຍັງສ່ຳນີ້ ຕູ້ຄຳເຊື່ອວ່າ ຕ້ອງບໍ່ອຶດເຂົ້າ ຕ້ອງບໍ່ທຸກ ມີເຂົ້າກິນຕະຫຼອດປີແນ່ນອນ. ລົດໄຖຄູໂບຕ້າຊຸມື້ນີ້ເນາະພີ່ນ້ອງເນາະ ສ່ຳວ່າເຮົາເງິນບໍ່ເຖິງ ເຮົາຍັງບໍ່ພ້ອມ ກະເອົາຊຸດລົງຕົມກ່ອນພີ່ນ້ອງເອີຍເນາະ. ຊຸດລົງຕົມກະບໍ່ແພງດອກພີ່ນ້ອງເອີຍ ປະມານ 5-6 ໝື່ນ ຫຼື 3-4 ໝື່ນເນາະ. ແຕ່ວ່າຕອນນີ້ມັນກະຊິແພງຂຶ້ນຢູ່ບໍ່ຫຼາຍ. ເຮົາເອົາຊຸດລົງຕົມມາກ່ອນເນາະ. ອັນນີ້ຄືເວົ້າປຽບທຽບວ່ານ້ອງເຕີກັບນ້ອງແອມນີ້ລົງມາຫາເງິນ ແລະ ເປັນມົກເປັນໃຈຫາເງິນຫາຄຳ ຊື້ລົດໄຖຄັນໜຶ່ງເນາະ ລົດໄຖນາເດີນຕາມໜຶ່ງຄັນ ພໍໄດ້ມີແນວເຮັດແນວໄຖແນວຄາດເຮັດນາພີ່ນ້ອງເອີຍເນາະ. ເພາະນ້ອງເຕີກະໃຫຍ່ເປັນບ່າວແລ້ວ ຈະເປັນເສົາຫຼັກ ຫຼືວ່າເປັນຜູ້ນຳຄອບຄົວໄດ້ແລ້ວ ຜູ້ຊາຍເນາະ. ນານ້ອງມະນາວກະງາມຢູ່ເດ້ພີ່ນ້ອງ ແມ່ນບໍ່ງາມເນາະ ພຽງແຕ່ວ່າລາວບໍ່ມີອຸປະກອນ ບໍ່ມີລົດໄຖ ບໍ່ມີເຄື່ອງມືທີ່ຈະທຳນາພີ່ນ້ອງເອີຍເນາະ. ຖ້າວ່າລາວມີເຄື່ອງມື ມີລົດໄຖນະ ລາວກະບໍ່ຢູ່ຊື່ໆດອກພີ່ນ້ອງເນາະ. ລາວກະຍັງໜຸ່ມຢູ່ ອີກນ້ອງມະນາວກະຍັງໜຸ່ມ ນ້ອງເຕີກະຍັງນ້ອຍ ຄາດໄຖ ຫວ່ານດຳ ເຮັດຄ່ອຍໄປ ຄືໝູ່ກະໄດ້ຄືກັນພີ່ນ້ອງເນາະ. ອັນນີ້ເຮົາເກີດມາແລ້ວຕົ້ນທຶນມັນບໍ່ຫຼາຍເນາະ ມັນກະຢາກຍາກແດ່ໜ້ອຍໜຶ່ງພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ຕູ້ຄຳກະຊິໄດ້ຝາກໄວ້ສ່ຳນີ້ ຈະຂໍອຳລາພາຈາກພໍ່ແມ່ພີ່ນ້ອງລົງເນາະ ແລ້ວກະຈະອັບເດດໃໝ່ມື້ອື່ນເນາະ ຫຼືວ່າມື້ໃດທີ່ວ່ານ້ອງມະນາວໄດ້ອອກຊ່ອງຕູ້ສິດເນາະ ຕູ້ຄຳກະຈະມາພາມາເບິ່ງ ພາມາຊົມ ພາມາໃຫ້ກຳລັງໃຈ ແລ້ວກະປຶກສາກັນພີ່ນ້ອງເອີຍເນາະ. ຖ້າວ່າ FC ຜູ້ໃດຢາກຊ່ອຍ ພ້ອມເນາະ ຕູ້ຄຳພ້ອມຍິນດີເປັນສະພານບຸນໃຫ້. ຕູ້ຄຳກະມີວຽກຢູ່ເດ້ພີ່ນ້ອງ ມີວຽກງານທີ່ຈະກັບບ້ານຢູ່ ມີເນາະ. ເພາະຕູ້ຄຳກະໄດ້ຮັບພາລະກິດ ຫຼືວ່າມີງານໜຶ່ງທີ່ວ່າຜູ້ໃຫຍ່ເພິ່ນໃຫ້ຕູ້ຄຳເຮັດໃຫ້ເນາະ ແຕ່ຕູ້ຄຳກະຍັງບໍ່ໄດ້ເມືອເນາະ ຍັງບໍ່ພ້ອມ ເງິນເດີນທາງກະຍັງບໍ່ມີ. ອີກຢ່າງທາງຜູ້ໃຫຍ່ເພິ່ນກະວ່າລໍອີກໜ້ອຍໜຶ່ງ ຕູ້ຄຳກະລໍເນາະ. ເອົາ ກະຝາກໄວ້ສ່ຳນີ້ເດີເນາະ. ຂອບບຸນຂອບຄຸນຫຼາຍໆທີ່ເຂົ້າມາເບິ່ງມາຊົມ. ຖ້າວ່າຕູ້ຄຳເວົ້າຜິດພາດປະການໃດເນາະ ບໍ່ມ່ວນບໍ່ເໝາະສົມ ກະກາບຂໍໂທດຂໍອະໄພນຳຫຼາຍໆເນາະ ແລ້ວກະປຶກສາແນະນຳກັນໄດ້ເນາະ. ອັນໃດບໍ່ຖືກບໍ່ຕ້ອງບອກພີ່ນ້ອງເອີຍເນາະ ຕູ້ຄຳພ້ອມປ່ຽນແປງໃຫ້ ທຸກສະຖານະການ ທຸກເວລາທີ່ວ່າ FC ບໍ່ມັກ ແລະ ບໍ່ມ່ວນ ເວົ້າບໍ່ມ່ວນໃນຫູໃນຫາງ ກະພ້ອມປ່ຽນໃຫ້ເນາະ ພີ່ນ້ອງເນາະ. ໂອເຄເນາະ ຕູ້ຄຳກໍຄືຊິໄດ້ຂໍຕົວກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງ.